ສະບາຍດີ, ມື້ນີ້ກໍມາພົບກັບລາຍການສາຍເສະຄາເຄນິວ. ກະບໍ່ຕ້ອງຖາມວ່າໃຜຄາເຄບໍ່, ໃສ່ມັນພໍເທ່ຊື່ເນາະ. ມື້ນີ້ເຮົາກະຊິມາເລົ່າເລື່ອງຂອງບຸກຄົນໜຶ່ງເນາະ ທີ່ໄດ້ຕິດເຫຼົ້າເບຍຫຼາຍເນາະ, ຈົນມີເຫດການໜຶ່ງທີ່ເຮັດໃຫ້ບຸກຄົນຄົນນັ້ນເຊົາຕິດເຫຼົ້າເບຍເລີຍເນາະ. ກໍມາພົບກັບເຂົາເລີຍເນາະ, ທ່ານຊິຄານ ຫູບານເຮືອງ. ສະບາຍດີ. ສະບາຍດີ. ຊ່ວຍເລົ່າແດ່ເນາະວ່າເປັນຫຍັງຈຶ່ງເຊົາຕິດເຫຼົ້າຕິດເບຍໄດ້? ແຕ່ກ່ອນຄືວ່າເປັນຄົນທີ່ຕິດເຫຼົ້າຕິດເບຍຫຼາຍແມ່ນບໍ່? ແມ່ນ ແຕ່ກີ້. ໂອເຄເນາະ, ກະຊ່ວຍເລົ່າໃຫ້ທ່ານຜູ້ຊົມຟັງແດ່ວ່າເປັນເຫດການມາເປັນແນວໃດ? ເຈົ້າ ເຈົ້າ. ໃນເຫດການມື້ນັ້ນ ມື້ເຂົ້າລາວ ຂ້ອຍໄດ້ກິນເບຍຊຸມແຊວຄືແຕ່ລະມື້ຫັ້ນແຫຼະ, ຕ່າງແຕ່ວ່າມື້ເຂົ້າລາວກິນໜັກໜ່ວງແຮງກວ່າມື້ນັ້ນ. ມີແມ່ຂ້ອຍມາຢືນເບິ່ງດົນເຕີບ, ນ້ຳຕາລາວໄຫຼ. ບາດນີ້ລາວກໍຍ່າງມາຫາຂ້ອຍ, ລາວວ່າ ລູກ ແມ່ຂໍໄດ້ບໍ່? ມາຂໍໃຫ້ແບບໃຫ້ເຊົາບໍ່ ຫຼືວ່າຈັ່ງໃດ? ກິນຫຼາຍ ເຫັນລູກກິນຫຼາຍແລ້ວມາຂໍໃຫ້ລູກເຊົາບໍ່? ບໍ່, ລາວຂໍກິນນຳ. ນັບແຕ່ມື້ນັ້ນເປັນຕົ້ນມາ ລາວກະກິນເມົາຕະຫຼອດ. ນີ້ເນາະ ກະເປັນເຫດຜົນທີ່ເພິ່ນໄດ້ເຊົາກິນເຫຼົ້າໄດ້ເນາະ. ກະໄດ້ຍິນວ່າມີເລື່ອງບັນຫາຄອບຄົວອີກບໍ່? ແມ່ນ. ເປັນຈັ່ງໃດ ເລົ່າໃຫ້ທ່ານຜູ້ຊົມຟັງແດ່. ເຈົ້າ. ແລງມື້ນັ້ນ ພໍ່ກັບແມ່ຂ້ອຍໄລ່ຂຶ້ນໄປເຮັດກິນຢູ່ເທິງເຮືອນຄົວ, ຂ້ອຍກໍນັ່ງຖ້າຢູ່ໝ່ອງກິນເຂົ້າຫັ້ນນະ. ແລ້ວລາວກໍເລີ່ມມີຄ່ອຍເວົ້າ ຄ່ອຍແຮງຂຶ້ນ ແຮງຂຶ້ນ ຜິດຖຽງກັນ. ຂ້ອຍໄດ້ຍິນ ຂ້ອຍຈົນວ່າລາວຊິປະກັນແລ້ວບໍ. ຄາວໜຶ່ງ ພໍ່ກັບແມ່ຂ້ອຍກໍແຍກທາງກັນ. ໂອ້ ຜິດກັນແຮງຈົນປະກັນເລີຍບໍ? ບໍ່, ພໍ່ຂ້ອຍລາວໄປຊື້ເຂົ້າປຽກ, ແມ່ຂ້ອຍລາວໄປເຮັດຜົມ. ລາວກໍແຍກທາງກັນໝ່ອງທາງສາມແຍກໂຕນີ້ເດ້. ກໍມາເຂົ້າເລື່ອງສຸດທ້າຍເນາະ, ເປັນເລື່ອງທາງດ້ານທຸລະກິດຂອງເພິ່ນເນາະ. ກະທາງດ້ານທຸລະກິດຂອງເຈົ້າເປັນແນວໃດລະ? ດຽວນີ້ກໍຖືວ່າດີເນາະ. ໄດ້ເຮັດຫຍັງຢູ່ເນາະ ທຸລະກິດດຽວນີ້? ເຮັດວຽກກ່ຽວກັບການບິນ. ໂອ້ ໄດ້ເຮັດແບບສາຍການບິນບໍ່ ຫຼືແນວໃດ? ທອດຕັກກະແຕນຂາຍ. ກະເລື່ອງລາວຂອງມັນ ກະຂໍຈົບລາຍການພຽງແຕ່ສ່ຳນີ້ເນາະ. ຄັນຊິຢູ່ຕໍ່ໄປກະຄືຊິບໍ່ມີສາລະຫຼາຍກວ່ານີ້ເນາະ. ກະເປັນຈັ່ງໃດກະຝາກໄລຝາກແຊແດ່ເນາະ ກັບເລື່ອງລາວຂອງທ້າວສີຄານ ຫູບານເຮືອງເນາະ. ກະພໍ້ກັນກັບ EP ໜ້າເນາະ ກັບຂ່າວສາຍເສຄາເຄນິວເນາະ. ບາຍບາຍ. ສ້າງເພື່ອນຕິ. ສະບາຍດີ. ຂໍຂອບໃຈເນາະ. ເທື່ອໜ້າກໍບໍ່ຕ້ອງພໍ້ກັນອີກເນາະ. ເອີ.